ນີ້ແຫຼະພີ່ນ້ອງ ມາຍີ່ປຸ່ນເຮັດເບິດທຸກຢ່າງ ບໍ່ເລືອກງານ ບໍ່ຍາກຈົນພີ່ນ້ອງເອີຍ. ຢູ່ບ້ານບໍ່ເຄີຍຕັດຫຍ້າເດ້ ຢູ່ບ້ານນີ້ນະ ຕັດຫຍ້າຂ້າງເຮົາເນາະ ຂ້າງເຮົາ ບ່ອນເຮົາກາເບ້ຍຜັກເນາະ ຫຍ້າມັນຕຶບ ຕັດອ້ອມເລີຍນີ້ ຜູ້ໜຶ່ງຕັດຢູ່ເໜືອພຸ້ນເນາະ ຕັດອ້ອມໄປພຸ້ນ ຕັດໄປທາງຫຼັງພຸ້ນນະເນາະ ຫຼັງບ່ອນອັນເຮືອນໄວ້ລົດພຸ້ນເນາະ ແລ້ວກະຕັດອ້ອມບ່ອນກາເບ້ຍຜັກນີ້ລະ. ເພິ່ນວ່າຢູ່ລາວບໍ່ເຄີຍຕັດຫຍ້າຈັກເທື່ອ ມາຍີ່ປຸ່ນໄດ້ຕັດຫຍ້າ ຈັ່ງຊີ້ແຫຼະເນາະ ກໍໄດ້ເງິນເພິ່ນກີບໜຶ່ງບາດໜຶ່ງ ບໍ່ແມ່ນຂອງຂີ້ໄກ່ພີ່ນ້ອງເອີຍ. ຫຍ້າບໍ່ມີ ບໍ່ຕັດກໍໄດ້ໝ່ອງນີ້ນະ.